ວ່າໄປແລ້ວນີ້ ມາສຶກສາທຳມະນີ້ ແຄ່ມາຮູ້ຈັກວ່າອະວິຊຊາກໍຄືຄວາມທີ່ຕົວຈິດນະ ມັນບໍ່ຮູ້ວ່າມັນເປັນທາດບໍລິສຸດ ຫຼືຈະບອກວ່າຈິດພວກເຮົານີ້ ມັນເປັນທາດທີ່ຕ້ອງການທີ່ຈະມາຮູ້ວ່າໂຕເອງເປັນອີ່ຫຍັງ ແລ້ວທຸກສິ່ງທຸກຢ່າງເປັນອີ່ຫຍັງ ມັນຕ້ອງການຮຽນຮູ້. ພະພຸດທະເຈົ້າກໍເລີຍມາຊີ້ບອກວ່າ ຮູບທາດນາມທາດທັງໝົດເລີຍ ຂອງພາຍນອກທັງໝົດເນີ້ຍ ຮູບທາດນາມທາດດ້ວຍເນີ້ຍ ທັງໝົດນີ້ເປັນອະນັດຕາ ຈົບເລີຍ. ນີ້ຄືຄຳຕອບດຽວທີ່ມັນຈົບທຸກຢ່າງ. ບໍ່ຕ້ອງໄປຮູ້ທຸກຢ່າງວ່າດວງດາວດວງນີ້ເກີດມາແຕ່ໃສ ຄົນຄົນນີ້ເກີດມາແຕ່ໃສ ເຊວແຕ່ລະເຊວເກີດມາແຕ່ໃສ ສິ່ງມີຊີວິດຕ່າງໆ ທັງສັດບົກ ສັດນ້ຳ ສັດ ບໍ່ຕ້ອງໄປຫາຄຳຕອບວ່າທຸກຢ່າງເກີດມາແຕ່ໃສ ທຸກຢ່າງເປັນອະນັດຕາ ຈົບ. ນີ້ຄືມັດຊິມາປະຕິປະທາ ການທີ່ພວກເຮົາໄດ້ເຫັນຄວາມຈິງລົງໄປເລີຍວ່າ ທຸກຢ່າງເນີ້ຍ ມັນບໍ່ໄດ້ເປັນອີ່ຫຍັງທັງສິ້ນນະ ນີ້ຄືອະນັດຕາ. ໄປເຫັນວ່າມັນບໍ່ມີໂຕ ບໍ່ມີຕົນ ມັນເປັນທຳມະຊາດທີ່ເຂົາເປັນຂອງເຂົາຢູ່ຈັ່ງຊັ້ນ. ມັນບໍ່ໄດ້ມີຜູ້ໃດເປັນເຈົ້າຂອງທັງຮູບທາດ ແລະ ນາມທາດ ທຸກສັບພະສິ່ງ ມັນເປັນຂອງມັນຢູ່ຈັ່ງຊັ້ນ. ນີ້ຄືຄຳຕອບຂອງການທີ່ພວກເຮົາມາຮຽນຮູ້ເນີ້ຍ. ຄັນຈິດເຂົ້າໃຈຄວາມຂໍ້ນີ້ໄດ້ ຍອມຮັບລົງໄປວ່າ ເອີ ເຮີ້ຍ ແມ່ນເວີຍ ທຸກຢ່າງເປັນທຳມະຊາດທີ່ມັນເປັນຂອງມັນຢູ່ຈັ່ງຊີ້. ຈະເອີ້ນວ່າມັນເປັນສິ່ງຖືກຮູ້ກໍໄດ້ ທຸກສັບພະສິ່ງເປັນສິ່ງຖືກຮູ້ກໍໄດ້ ຫຼືຈະເຫັນວ່າທຸກສັບພະສິ່ງເຂົາບໍ່ໄດ້ມີໂຕມີຕົນຢູ່ຈິງກໍໄດ້ ຫຼືຈະເຫັນວ່າທຸກສັບພະສິ່ງບໍ່ແມ່ນເຮົາ ບໍ່ແມ່ນຂອງຂອງເຮົາກໍໄດ້ ຫຼືຈະເຫັນວ່າທຸກສັບພະສິ່ງເຂົາບໍ່ໄດ້ເປັນຫຍັງເລີຍ. ເຂົາບໍ່ມີພາສາໄປບອກວ່າເຂົາເປັນອີ່ຫຍັງນະ. ມັນຕ້ອງອາໄສສຽງເຮົານີ້ໄປເວົ້າ ແລະ ສຽງນີ້ມັນເປັນນາມທາດອະ. ເມື່ອເຮົາອາໄສນາມທາດ ອາໄສສຽງນີ້ ຫຼືຈິດຕະສັງຂານນີ້ ເນີ້ຍ ຈິດມັນເກີດຕົງນີ້ລະ.